ເພື່ອເປັນການສ້າງຄວາມເຂັ້ມແຂງໃຫ້ແກ່ກຸ່ມການຜະລິດກະສິກຳ ໃນການບໍລິຫານຈັດການກຸ່ມ ແລະ ທາງດ້ານເຕັກນິກວິຊາການໃນການປູກພືດຜັກ ແລະ ການວາງແຜນການຕອບສະໜອງພືດຜັກໃຫ້ແກ່ໂຮງຮຽນ, ທັງເພື່ອສ້າງຄວາມເຂັ້ມແຂງໃຫ້ແກ່ຜູ້ອຳນວຍການ ແລະ ຄູສອນ ໃນການຄຸ້ມຄອງອາຫານທ່ຽງຢູ່ຂັ້ນໂຮງຮຽນ ແລະ ເປັນການສ້າງແຜນຮອງຮັບ ພາຍຫຼັງກິດຈະກຳຂອງໂຄງການສິ້ນສຸດລົງ ເພື່ອຄວາມຍືນຍົງໃນອະນາຄົດ. ດັ່ງນັ້ນ, ມາໃນວັນທີ 30 ກໍລະກົດ 2026 ນີ້, ທາງໂຄງການ CRS ຈຶ່ງໄດ້ຈັດໃຫ້ມີກິດຈະກຳການພົບປະແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດກິດຈະກຳສົ່ງເສີມການປູກຜັກເຮືອນຮົ່ມ ແລະ ວຽກງານອາຫານທ່ຽງໃນໂຮງຮຽນ ລະຫວ່າງເມືອງເຊໂປນກັບເມືອງອາດສະພອນ. ເຊິ່ງການພົບປະແລກປ່ຽນດັ່ງກ່າວແມ່ນໄດ້ຈັດຂຶ້ນຢູ່ທີ່ໂຮງຮຽນປະຖົມສົມບູນບ້ານໜອງເດີ່ນຂອງເມືອງອາດສະພອນ, ເຊິ່ງເປັນອີກໜຶ່ງໂຮງຮຽນຕົວແບບຂອງໂຄງການ. ໂອກາດນີ້, ທ່ານນາຍບ້ານໜອງເດີ່ນ ແລະ ຜູ້ອຳນວຍການໂຮງຮຽນປະຖົມໜອງເດີ່ນ ກໍໄດ້ຜັດປ່ຽນກັນຂຶ້ນລາຍງານໃຫ້ຮູ້ວ່າ, ໂຮງຮຽນປະຖົມໜອງເດີ່ນມີອາຄານຮຽນສອງຫຼັງ, ມີຫ້າຫ້ອງສອນ, ມີຄູທັງໝົດສີ່ຄົນ, ຍິງສອງຄົນ, ມີນັກຮຽນທັງໝົດ 91 ຄົນ, ຍິງ 38 ຄົນ. ສຳລັບການປຸງແຕ່ງອາຫານທ່ຽງ ແມ່ນເຮັດແບບໝູນວຽນກັນໃນແຕ່ລະວັນ. ຜ່ານມາໄດ້ສຳເລັດການສ້າງຄອກໄກ່ ແລະ ລ້ຽງໄກ່, ສາມາດນຳເອົາໄກ່ມາປະກອບສ່ວນແຕ່ງກິນໃຫ້ນັກຮຽນ. ມີໜອງປາລວມໜຶ່ງໜອງ, ສຳເລັດການສ້າງເຮືອນຄົວ ແລະ ບ່ອນນັ່ງກິນເຂົ້າຂອງນັກຮຽນ. ມີສວນຄົວຂອງໂຮງຮຽນຂະໜາດ 70 ຄູນ 20 ແມັດ, ໄດ້ປູກຕົ້ນກ້ວຍ, ຫົວຂ່າ, ຫົວສິງໄຄ ແລະ ໜໍ່ໄມ້. ພ້ອມນີ້ກໍມີສວນຜັກຂະໜາດ 15 ຄູນ 20 ແມັດ, ໄດ້ນຳເອົາພືດຜັກທີ່ປູກພາຍໃນສວນມາປະກອບສ່ວນເຂົ້າໃນການແຕ່ງກິນໃນແຕ່ລະວັນ. ສຳເລັດການເຮັດອ່າງລ້ຽງປາດຸກ ແລະ ໄດ້ປ່ອຍລູກປາແລ້ວ. ສຳເລັດການເຮັດອ່າງລ້າງມືໃຫ້ນັກຮຽນ. ນອກຈາກນີ້ກໍຍັງໄດ້ສຳເລັດການປັບປຸງສ້ອມແປງສະພາບແວດລ້ອມພາຍໃນໂຮງຮຽນອີກຫຼາຍຢ່າງ. ສຳລັບໂຄງການປູກຜັກໃນເຮືອນຮົ່ມຂອງບ້ານໜອງເດີ່ນ ແມ່ນໄດ້ຮັບການສະໜອງງົບປະມານຈາກໂຄງການ CRS ລວມມູນຄ່າທັງໝົດ 400 ລ້ານກວ່າກີບ, ປະກອບມີສະມາຊິກໃນກຸ່ມ 10 ຄົນ, ໂດຍປະກອບມີຄະນະກຸ່ມ, ມີບັນຊີການເງິນ, ກວດກາວິຊາການ, ຕະຫຼອດເຖິງສະມາຊິກໃນກຸ່ມໄດ້ເລີ່ມການກໍ່ສ້າງເຮືອນຮົ່ມແຕ່ເດືອນກຸມພາຮອດເດືອນເມສາຈຶ່ງສຳເລັດ ແລະ ໄດ້ເລີ່ມປູກຜັກນັບແຕ່ຕົ້ນເດືອນພຶດສະພາເປັນຕົ້ນມາ, ສາມາດສ້າງລາຍຮັບຈາກການຂາຍພືດຜັກໃນໄລຍະ 2 ເດືອນຜ່ານມາທັງໝົດ 27 ລ້ານກວ່າກີບ. ຈາກນັ້ນ, ທາງການນຳຂອງທັງສອງເມືອງ ພ້ອມດ້ວຍຜູ້ເຂົ້າຮ່ວມທັງໝົດກໍໄດ້ຍ່າງຢ້ຽມຊົມເບິ່ງໜອງປາລວມຂອງໂຮງຮຽນ, ເບິ່ງສວນຄົວ, ຄອກໄກ່ ແລະ ສະພາບແວດລ້ອມພາຍໃນໂຮງຮຽນ. ພ້ອມນີ້ກໍໄດ້ຢ້ຽມຊົມເບິ່ງການປູກພືດຜັກໃນເຮືອນຮົ່ມຂອງກຸ່ມການຜະລິດກະສິກຳບ້ານໜອງເດີ່ນ, ເບິ່ງການສາທິດການເຮັດຝຸ່ນໝັກຊີວະພາບ, ເບິ່ງການເຮັດນ້ຳໝັກຈາກໝາກກ້ວຍ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກໍໄດ້ມີການສົນທະນາແລກປ່ຽນບົດຮຽນຮ່ວມກັນໃນຫົວຂໍ້ຕ່າງໆ ທີ່ກ່ຽວພັນກັບໂຄງການປູກຜັກໃນເຮືອນຮົ່ມ ແລະ ໂຄງການອາຫານທ່ຽງໃນໂຮງຮຽນ, ເປັນຕົ້ນແມ່ນດ້ານເຕັກນິກວິຊາການ ເພື່ອຊອກໃຫ້ຮູ້ບັນຫາທີ່ພົບເຫັນ, ຂໍ້ສະດວກ, ຂໍ້ຫຍຸ້ງຍາກ, ສິ່ງທີ່ປະຕິບັດໄດ້ ແລະ ບໍ່ໄດ້ ເພື່ອຈະນຳໄປປັບປຸງແກ້ໄຂ, ນຳໃຊ້ໃຫ້ແທດເໝາະກັບແຕ່ລະທ້ອງຖິ່ນຂອງໃຜລາວ ໃຫ້ໄດ້ຮັບຜົນດີ ແລະ ມີຄວາມຍືນຍົງຍາວນານ. ສຳລັບແຜນໃນຕໍ່ໜ້ານີ້, ທາງໂຄງການ CRS ຈະໄດ້ສະໜອງການສ້າງຫ້ອງຮຽນດິຈິຕອນທີ່ທັນສະໄໝ ທີ່ປະກອບໄປດ້ວຍອຸປະກອນການຮຽນຄົບຊຸດ ແລະ ສິ່ງອຳນວຍຄວາມສະດວກອື່ນໆອີກ, ເຊິ່ງຈະມີການສົ່ງມອບອຸປະກອນໃນກາງເດືອນສິງຫາທີ່ຈະມາເຖິງນີ້, ໂດຍເນັ້ນໃສ່ໂຮງຮຽນທີ່ເປັນຕົວແບບຂອງໂຄງການ. ພ້ອມນີ້ກໍຈະສ້າງຫ້ອງນ້ຳຫຼັງໃໝ່ໃຫ້ຕື່ມອີກຈຳນວນສອງຫ້ອງ, ເພາະວ່າໃນປັດຈຸບັນແມ່ນບໍ່ພຽງພໍຕໍ່ການຊົມໃຊ້ ແລະ ໃນການຈັດກິດຈະກຳໃນຄັ້ງນີ້, ບັນດາຜູ້ເຂົ້າຮ່ວມທັງໝົດກໍຍັງໄດ້ພ້ອມກັນປ່ອຍລູກປາຈຳນວນ 2,000 ໂຕ ລົງສູ່ໜອງສະລວມຂອງໂຮງຮຽນ ເພື່ອສ້າງເປັນແຫຼ່ງອາຫານໃຫ້ມີຄວາມໝັ້ນຄົງ, ຍືນຍົງຖາວອນ.